ເອົາ ສະບາຍດີລູກຄ້າ, ມື້ນີ້ທາງບ້ານນາເດຍພວກເຮົາຈະມາແນະນຳຕອບຄຳຖາມຂອງລູກຄ້າ ຫຼືວ່າ FC ທີ່ວ່າເພິ່ນຖາມວ່າ ໃຫ້ແນະນຳວິທີການເບິ່ງຈາກລົດແດ່ວ່າ ຕ້ອງເບິ່ງແນວໃດເນາະ. ສຳລັບປະເພດລົດໃໝ່ ອາຍຸການໃຊ້ງານຕ່ຳກວ່າ 5 ປີ ຖືວ່າຈະບໍ່ຄ່ອຍມີບັນຫາເລື່ອງຈັກເນາະ, ແຕ່ວ່າພວກເຮົາຈະແນະນຳລາຍລະອຽດເພີ່ມເຕີມໃຫ້ເນາະ. ເອົາ ລົດທຸກຄັນຖ້າວ່າສະພາບຈັກດີ ແມ່ນໃຫ້ເບິ່ງ ທຳອິດແມ່ນໃຫ້ເບິ່ງວ່າລົດຄັນນີ້ນີ້ເຄີຍມ້າງຈັກມາບໍ່, ໂດຍສະເພາະແມ່ນພວກເຮົາຈະໄດ້ເບິ່ງພວກນັອດຈັກເນາະ, ໂດຍສະເພາະແມ່ນພວກນັອດຈັກຕ່າງໆ ນັອດຈັກຕ່າງໆ ພວກນີ້ນີ້ແມ່ນຖືວ່າ ຖ້າວ່າລົດຄັນໃດທີ່ວ່າເຄີຍຜ່ານການມ້າງ ການແກະມາ ສະແດງວ່າລົດຄັນນີ້ນີ້ອາດຈະເຄີຍມີການເຮັດຈັກ ຫຼືວ່າປ່ຽນຊີນຝາຂອບວາວ ຫຼືວ່າປ່ຽນຊຸດໂສ້ທາງໜ້າເນາະ ຈຶ່ງຄ່ອຍມີການມ້າງ. ນອກຈາກນັ້ນ ສຳລັບຈັກ ວິທີການເບິ່ງຈັກກໍຄືວ່າ ເວລາເຮົາຕິດຈັກປະມານ 3 4 ຫຼືວ່າ 5 ນາທີເນາະ ໃຫ້ອັນລູກຄ້ານີ້ດຶງໂຕແທກນ້ຳມັນເຄື່ອງຂຶ້ນມາເນາະ. ອາການຖ້າວ່າເປັນລົດປົກກະຕິແມ່ນຈະບໍ່ມີຄວັນເນາະ, ຖ້າວ່າເປັນລົດທີ່ຈັກຫຼົມແດ່ກໍຈະມີຄວັນອອກ ອາຍອອກຄວັນອອກມາເນາະ, ສະແດງວ່າລົດຄັນນີ້ມີອາການຈັກຫຼົມເນາະ. ນອກຈາກນັ້ນແມ່ນເວລາເຮົາເລັ່ງ ເຮົາຄ່ອຍເລັ່ງ ພະຍາຍາມເລັ່ງເນາະ, ເຮົາກັບຜູ້ໜຶ່ງກໍເບິ່ງຢູ່ທາງຫຼັງເນາະ, ຖ້າວ່າມັນບໍ່ມີຄວັນຫຍັງກໍຖືວ່າປົກກະຕິເນາະ. ຖືວ່າວິທີການເບິ່ງຈັກແບບງ່າຍໆນີ້ ຖືວ່າແມ່ນປະມານນີ້ເນາະ. ທ້າຍສຸດນີ້ ສຳລັບລູກຄ້າຜູ້ໃດທີ່ວ່າສົນໃຈຢາກຊື້ ຢາກຂາຍລົດ ແມ່ນສາມາດຕິດຕໍ່ສອບຖາມມາພວກເຮົາເນາະ, ພວກເຮົາປະເມີນລາຄາລົດໃຫ້ຟຣີເນາະ. ນອກຈາກນັ້ນ ພວກເຮົາຍັງຮັບນາຍໜ້າຊື້ຂາຍລົດ ໃຫ້ເປີເຊັນສູງເນາະ.